ພິທີປະກາດສ້າງຕັ້ງໜ່ວຍພັກຮາກຖານ, ຄະນະໜ່ວຍພັກຮາກຖານ ແລະ ຮອງຫົວໜ້າຫ້ອງການ, ຫົວໜ້າຂະແໜງ, ຮອງຫົວໜ້າຂະແໜງວິຊາການຂອງຫ້ອງການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງບໍລິຄຳໄຊ ໄດ້ຈັດຂຶ້ນໃນຕອນບ່າຍວັນທີ 16 ມິຖຸນາ 2026 ນີ້ ຢູ່ທີ່ຫ້ອງປະຊຸມເບີ 4 ຫ້ອງວ່າການປົກຄອງແຂວງ ໂດຍກຽດເຂົ້າຮ່ວມຂອງທ່ານ ບຸນລ້ຽງ ດວງສະເພົາທອງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ພ້ອມດ້ວຍພະນັກງານ ແລະ ແຂກຮັບເຊີນຈາກພະແນກການ, ຂະແໜງການອ້ອມຂ້າງແຂວງເຂົ້າຮ່ວມ. ໃນພິທີ ທ່ານ ອຸທິດ ແກ້ວຫຼ້າ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງໜ່ວຍພັກຮາກຖານຫ້ອງການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ອີງຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ໝວດທີ 2 ຫຼັກການຈັດຕັ້ງ ແລະ ລະບົບສາຍໃຍການຈັດຕັ້ງ ມາດຕາ 9 ຂໍ້ 5, ມາດຕາ 10 ຂໍ້ 1 ອີງຕາມແຈ້ງການແນະນຳຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ສະບັບເລກທີ 053/ຄລທ ລົງວັນທີ 15 ກັນຍາ 2025. ອີງຕາມໜັງສືສະເໜີຂອງຄະນະຈັດຕັ້ງແຂວງ ສະບັບເລກທີ 526/ຄຈຂ ລົງວັນທີ 28 ພຶດສະພາ 2026, ຄະນະປະຈຳພັກແຂວງຕົກລົງເຫັນດີສ້າງຕັ້ງໜ່ວຍພັກຮາກຖານຫ້ອງການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ແລະ ຂໍ້ຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກຫ້ອງການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ອີງຕາມກົດໝາຍຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ໝວດທີ 2 ມາດຕາ 13 ວ່າດ້ວຍການບົ່ງຕົວແຕ່ງຕັ້ງຍົກຍ້າຍ ແລະ ການສິ້ນສຸດເປັນກຳມະການຄະນະພັກ, ອີງຕາມແຈ້ງການແນະນຳຂອງຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ສະບັບເລກທີ 053/ຄລທ ລົງວັນທີ 15 ກັນຍາ 2025. ກ່ຽວກັບການສ້າງຕັ້ງກົງຈັກຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນຢູ່ຂັ້ນທ້ອງຖິ່ນ, ອີງຕາມໜັງສືສະເໜີຂອງຄະນະຈັດຕັ້ງແຂວງ ເລກທີ 490/ຄຈຂ ລົງວັນທີ 26 ພຶດສະພາ 2026, ຄະນະປະຈຳພັກແຂວງຕົກລົງເຫັນດີບົ່ງຕົວແຕ່ງຕັ້ງຄະນະໜ່ວຍພັກຫ້ອງການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ຄື ສະຫາຍ ແກ້ວວິລາ ທິບດາລາ ເປັນເລຂາໜ່ວຍພັກ, ສະຫາຍ ແກ້ວອຸໄລ ບູຈະເລີນ ເປັນຮອງເລຂາໜ່ວຍພັກ, ສະຫາຍ ວິໄສ ໄຊຍະເພັດ ເປັນຜູ້ກວດກາໜ່ວຍພັກ. ປະທານຄະນະກຳມະການປົກຄອງແຂວງຕົກລົງເຫັນດີແຕ່ງຕັ້ງຫົວໜ້າຂະແໜງ ແລະ ຮອງຫົວໜ້າຂະແໜງ ຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ, ຂະແໜງບໍລິຫານຈັດຕັ້ງ ແລະ ກວດກາ ທ່ານນາງ ຕິມ ມະນີຄຳ ເປັນຫົວໜ້າຂະແໜງ, ທ່ານນາງ ປາວິນາ ຄຳພູມີ ເປັນຮອງຫົວໜ້າຂະແໜງ, ທ່ານ ສຸກສະຫວັນ ວໍລະຊານ ເປັນຮອງຫົວໜ້າຂະແໜງ, ທ່ານນາງ ນ້ອຍ ສິລິຈັນທາ ແລະ ທ່ານນາງ ວິໄລວັນ ເປັນວິຊາການຂະແໜງຄົ້ນຄວ້າ ແລະ ສົ່ງເສີມການລົງທຶນ, ທ່ານ ຄຳສະໄຫວ ຫຼວງດີ ເປັນຮັກສາການຫົວໜ້າຂະແໜງ, ທ່ານ ທິບພະລັກ ອິນທະວົງໄຊ ເປັນຮອງຫົວໜ້າຂະແໜງ, ທ່ານນາງ ດວງມະນີ ມູນທະດີ ເປັນຮອງຫົວໜ້າຂະແໜງ, ທ່ານນາງ ສີພັນ ດວງວັນນະວົງ ແລະ ທ່ານນາງ ທອງສະຫວັດ ແກ້ວວິເສດ ເປັນວິຊາການຂະແໜງຄຸ້ມຄອງກວດກາ ແລະ ປະເມີນຜົນ, ທ່ານ ວາຍຸ ຫຼວງລາດບັນດິດ ເປັນຫົວໜ້າຂະແໜງ, ທ່ານ ອະນຸກອນ ປະພັດສະລາງ ເປັນຮອງຫົວໜ້າຂະແໜງ, ທ່ານ ຫົງທອງ ຈັນທະວົງ ແລະ ທ່ານນາງ ມະໄລຄຳ ສຸກສຳລານ ເປັນວິຊາການ. ໃຫ້ກຽດມອບຂໍ້ຕົກລົງໂດຍແມ່ນທ່ານ ບຸນລ້ຽງ ດວງສະເພົາທອງ ຮອງຄະນະປະທານຄະນະກຳມະການປົກຄອງແຂວງ. ພ້ອມນີ້ໃນຕອນທ້າຍ ທ່ານຍັງໄດ້ໃຫ້ທິດຊີ້ນຳ ແລະ ໂອ້ລົມຕໍ່ກອງປະຊຸມນຳອີກ.